ສະບາຍດີ. ສຳລັບວິດີໂອນີ້ ເຮົາຈະມາເບິ່ງວິທີການນຳໃຊ້ໂປຣແກຣມ GeoGebra ເຂົ້າໃນການສາທິດວິທີຊອກຫາເນື້ອທີ່ຂອງຮູບທີ່ແຈກຫານຂະໜານ ABCD ເຊິ່ງບົດຮຽນນີ້ເນາະ ເນື້ອໃນໂຕນີ້ແມ່ນໄດ້ມາຈາກປຶ້ມແບບຮຽນຄະນິດສາດຊັ້ນປະຖົມສຶກສາປີທີ 5 ສະບັບປີ 2022 ເດີ ໜ້າທີ 88. ຈຸດປະສົງຂອງບົດຮຽນບົດນີ້ນີ້ ຖ້າເຮົາສັງເກດເບິ່ງດີໆເນາະ ມັນຈະມີຕາກະໂຣ ແລ້ວກໍລວງສູງຂອງຮູບທີ່ແຈກຫານຂະໜານໂຕນີ້ແມ່ນ ສີເນາະ ແຕ່ວ່ານັກຮຽນຍັງບໍ່ທັນຮູ້ດອກ ແຕ່ວ່າສຳລັບນາຍຄູຈະຮູ້. ພື້ນຂອງມັນນີ້ແມ່ນຫົກເນາະ. ຄັນຊັ້ນແລ້ວ ວິທີການໃນການຊອກຫາເນື້ອທີ່ຂອງຮູບທີ່ແຈກຫານຂະໜານໂຕນີ້ແມ່ນ ເຮົາຈະພະຍາຍາມກະຕຸ້ນໃຫ້ນັກຮຽນຂອງເຮົາຫັ້ນ ໄດ້ຄິດຫາວິທີການປ່ຽນຮູບນີ້ໃຫ້ເປັນຮູບທີ່ນັກຮຽນສາມາດຊອກຫາເນື້ອທີ່ຂອງມັນໄດ້. ກໍຄືຜ່ານມາຢູ່ຂັ້ນ ປ.4 ນັກຮຽນໄດ້ຊອກຫາເນື້ອທີ່ຂອງຮູບສີ່ແຈສາກ ແລະກໍຮູບຈັດຕຸລັດມາແລ້ວ. ເພາະສະນັ້ນແລ້ວ ບົດຮຽນບົດນີ້ກໍຈະຕ້ອງພະຍາຍາມຜັກດັນໃຫ້ນັກຮຽນຂອງເຮົານັ້ນ ຄິດຫາວິທີປ່ຽນຮູບນີ້ໃຫ້ເປັນຮູບສີ່ແຈສາກໃຫ້ໄດ້ເນາະ. ຖ້າເຮົາເບິ່ງແລ້ວນີ້ ຢູ່ໃນປຶ້ມແບບຮຽນຂອງເຮົາເນາະ ມັນຈະມີສອງຕົວລະຄອນຢູ່ນີ້. ຕົວໜຶ່ງນີ້ແມ່ນ ຜູ້ນີ້ແມ່ນຕັດຢູ່ແຈນີ້ ຕັດຢູ່ແຈ ຫຼັງຈາກນັ້ນກໍເອົາຮູບນີ້ມາຕໍ່ໃສ່ເບື້ອງນີ້ເນາະ ກໍຈະໄດ້ຮູບສີ່ແຈສາກ. ແລະອີກຜູ້ໜຶ່ງ ນາງແສງທອງເນາະ ຕັດຢູ່ເຄິ່ງກາງ ແລ້ວເຮັດແບບດຽວກັນ ມາຕໍ່ໃສ່ເບື້ອງນີ້ເນາະ ກໍຈະໄດ້ຮູບສີ່ແຈສາກຄືກັນເນາະ. ຄັນຊັ້ນແລ້ວ ຕໍ່ໄປເຮົາຈະໄປເບິ່ງວ່າວິທີການນຳໃຊ້ໂປຣແກຣມ GeoGebra ເຂົ້າໃນການສາທິດໂຕນີ້ຈະເຮັດໄດ້ແນວໃດເນາະ ໄປເບິ່ງນຳກັນ. ອັນນີ້ແມ່ນໂຕທີ່ຂ້າພະເຈົ້າສ້າງມາແລ້ວເນາະ. ອັນນີ້ແມ່ນ ເບິ່ງແດ່ ນີ້ຖ້າເຮົາຕັດເຄິ່ງກາງ ເຮົາກໍຈະໄດ້ແບບນີ້. ສຸດທ້າຍເຮົາກໍຈະໄດ້ຮູບສີ່ແຈສາກ ແລ້ວກໍຄິດໄລ່ເນື້ອທີ່ຂອງມັນກໍຈະແມ່ນ ພື້ນຂອງມັນແມ່ນ ຄັນເປັນຮູບສີ່ແຈສາກ ຈະວ່າລວງຍາວກັບລວງກວ້າງເນາະ ລວງຍາວຂອງມັນແມ່ນຫົກ ລວງກວ້າງຂອງມັນສີ່ ກໍຊັ້ນຫົກສີ່ກໍ 24 ເນາະ. ວ່າຊັ້ນເປົ້າໝາຍຂອງເຮົາແມ່ນເຮົາຈະມາແປງຮູບນີ້ໃຫ້ເປັນຮູບສີ່ແຈສາກ. ບ່ອນນີ້ແມ່ນບ່ອນຕັດ ຕັດຢູ່ໃສເນາະ? ນີ້ ຕັດຢູ່ແຈສຸດກໍຢູ່ນີ້ ນີ້ເຫັນບໍ່? ຕັດຢູ່ແຈສຸດ ຍ້າຍມາກໍເປັນຮູບສີ່ແຈສາກຄືກັນ. ໄປເບິ່ງຂະບວນການໃນການສ້າງນຳກັນເນາະ. ທຳອິດເຮົາເຂົ້າມາໂປຣແກຣມ GeoGebra ເນາະ ສາມາດຕີເຂົ້າໄປຢູ່ໃນ Google ຫັ້ນແຫຼະ ແລ້ວກໍຂຽນຄຳວ່າ GeoGebra ຫັ້ນ ແລ້ວກໍມັນຈະອອກມາເນາະ. ມັນຈະມີຢູ່ສອງສາມຫົວຂໍ້ໃຫຍ່ຢູ່ນີ້ ຕົວທຳອິດແມ່ນ Algebra ຕໍ່ມາແມ່ນ Tool ຕໍ່ມາແມ່ນ Table ຕໍ່ມາແມ່ນ Spreadsheet ເນາະ. ຕົວນີ້ແມ່ນບ່ອນປ້ອນຂໍ້ມູນໃສ່ນີ້. ຄວາມຈິງເຮົາສາມາດສ້າງຕົວນີ້ໄດ້ງ່າຍໆຈາກ Tool ຕົວນີ້ເນາະ ແຕ່ວ່າສຳລັບວິດີໂອນີ້ເຮົາຈະມາໃຊ້ວິທີການປ້ອນຂໍ້ມູນເອົາ ຂຽນໂຄດ ຂຽນຄຳສັ່ງເນາະ. ເຮົາມາເບິ່ງຮູບຂອງເຮົາອີກບາດໜຶ່ງກ່ອນ. ຮູບຂອງເຮົານີ້ແມ່ນ ABCD ເນາະ ແຕ່ລະຕາໃຫ້ແມ່ນ ຕາກະໂຣ ຕາກະໂຣໜຶ່ງນີ້ແມ່ນ 1 ຊັງຕີແມັດ. ຄັນຊັ້ນ ເຮົາມາເບິ່ງ A A ນີ້ແມ່ນເລື່ອນໄປທາງຂວານີ້ສອງ ແລ້ວຂຶ້ນໄປເທິງສີ່ເນາະ. ຄັນຊັ້ນ ຕໍ່ໄປເຮົາຈະມາສ້າງ ຖ້າເຮົາຢາກໃຫ້ມັນສະດວກເນາະ ເຮົາກໍເອົາເມັດ B ໄວ້ນີ້ ໄວ້ໃສ່ຈຸດເຄົ້ານີ້ ເມັດ A ກໍຈະຢູ່ນີ້ ເມັດ C ກໍຈະຫ່າງຈາກເມັດ B ນີ້ມາທາງແກນ X ນີ້ຫົກເນາະ. ຄັນຊັ້ນເຮົາໄປປ້ອນຂໍ້ມູນໃສ່ເລີຍ. ໂອເຄ A ເທົ່າກັບຫຍັງ? A ເທົ່າກັບ X ແມ່ນຫຍັງ? X ແມ່ນສອງ Y ແມ່ນສີ່ ຄັນຊັ້ນກໍສອງເນາະ ສອງ ສີ່ Enter ໄດ້ລະ. ຢູ່ນີ້ ເພື່ອບໍ່ຢາກໃຫ້ A ຂອງເຮົາຫັ້ນເລື່ອນໄປເລື່ອນມາເນາະ ບາງເທື່ອມືເຮົາໄປກົດໃສ່ຫຼົງ ມັນຈະເລື່ອນໄປເລື່ອນມາຫັ້ນນະ ກໍຄລິກຂວາໃສ່ມັນ ແລ້ວກໍກົດຄຳວ່າ Fix Object ເວລານັ້ນເຮົາຈະຍ້າຍບໍ່ໄດ້ເນາະ. ສຳລັບເມັດ B ຄືກັນ B ເທົ່າກັບຫຍັງລະ? ເທົ່າກັບສູນ ສູນເນາະ ເມັດເຄົ້າ ເຮົາກໍບໍ່ໃຫ້ມັນຍ້າຍຄືກັນ. C ເດ C ຈະຢູ່ນີ້ເນາະ ຫົກຕາກະໂລເດ ຄັນຊັ້ນ C ຂອງເຮົາຈະແມ່ນ C ເທົ່າຫຍັງລະ? X ແມ່ນຫົກ Y ແມ່ນ 0 ເອັນເຕີ ໄດ້ແລ້ວ. ນີ້ຄືກັນເນາະ ບໍ່ໃຫ້ມັນຍ້າຍ. ຕໍ່ໄປເຮົາຈະຊອກຫາເມັດ D. ເມັດ D ນີ້ເຮົາສາມາດເຮັດໄດ້ຄືກັນກັບເມັດ ສາມາດພິມໃສ່ນີ້ເນາະ ເພາະວ່າ D ຈະຢູ່ນີ້ 8 x ເທົ່າ 8 y ເທົ່າ 4 ເນາະ. ແຕ່ວ່າເຮົາຈະບໍ່ເຮັດ ເຮົາຈະໃຊ້ວິທີການອື່ນ ເພາະວ່າມັນຈະເປັນປະໂຫຍດໃນອັນນ່າ ຂັ້ນຕອນຕໍ່ໄປ. ເພາະສະນັ້ນແລ້ວ ຢູ່ນີ້ຈະໃຊ້ວິທີການເລື່ອນຂະໜານເອົາ. ໂອເຄ ເມັດ D ເທົ່າກັບຫຍັງລະ? ຄຳວ່າເລື່ອນຂະໜານພາສາ ຢູ່ໃນອັນນ່າ GeoGebra ເຂົາຈະໃຊ້ຄຳວ່າ translate ເນາະ T R A T A N ເນາະ translate ອອກມາແລ້ວຫັ້ນນະ. ໂອເຄ translate ຢູ່ນີ້ເຮົາສາມາດເຮັດໄດ້ສອງວິທີ ເຮົາຈະເລື່ອນຂະໜານເມັດ A ກໍໄດ້ ຫຼື ເມັດ C ກໍໄດ້. ຄັນຊັ້ນຢູ່ນີ້ຈະເອົາເມັດ C ຊະ ເລື່ອນຂະໜານເມັດ C ເນາະ ໄປຕາມເວັກເຕີຫຍັງລະ? ເວັກເຕີ ບໍ່ຖືກລະ ເວັກເຕີ BA ເນາະ BA ໂອເຄ ໄດ້ແລ້ວ D. ມາຮອດນີ້ເຮົາກໍສາມາດສ້າງອັນນ່າ ຮູບສີ່ແຈຂ້າງຂະໜານໄດ້ແລ້ວ. ຄັນຊັ້ນເຮົາຈະໄປສ້າງ ໃສ່ຊື່ຂອງມັນແມ່ນ Q1 ເນາະ Q1 ເທົ່າກັບຮູບໃນໜ້າພຽງນີ້ເນາະ ຮູບສີ່ແຈ ຮູບສາມແຈຫຍັງກໍຢ່າ ເຂົາຈະໃຊ້ຄຳວ່າ polygon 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 ອອກມາແລ້ວ. Polygon ຂອງຫຍັງລະ? A B C D ໄດ້ແລ້ວ. ຖືວ່າເຮົາໄດ້ແລ້ວນີ້. ອັນນີ້ແມ່ນຮູບສີ່ແຈຂ້າງຂະໜານທີ່ເຮົາຕ້ອງການສ້າງ. ຢູ່ນີ້ເຮົາປາກົດວ່າເຮົາບໍ່ຈຳເປັນຈະຕ້ອງໄດ້ໃສ່ອັນນ່າ ເສັ້ນເຄົ້າເລີຍເນາະ. ຄັນຊັ້ນເຮົາເອົາມັນອອກຊະ ຄລິກຂວາໃສ່ເດີ ຄລິກຂວາ ແລ້ວກໍມາກົດໃສ່ຕົວນີ້ show axis ນີ້ ເຮົາບໍ່ໂຊມັນ ມັນກໍຈະຫາຍ. ຕອນນີ້ເຮົາໄດ້ແລ້ວ A B C D. ຕໍ່ໄປເຮົາຈະມາເບິ່ງ ມາຊອກຫາຈຸດ ບ່ອນທີ່ເຮົາຈະຕັດນີ້ເນາະ ບ່ອນທີ່ເຮົາຈະຕັດນີ້ ບ່ອນທີ່ເຮົາຈະຕັດນີ້ ສຳລັບຂັ້ນ ປ.4 ປ.5 ຂອງເຮົານີ້ນະ ສ່ວນຫຼາຍນີ້ເຮົາຈະຕັດຢູ່ໃນປຶ້ມແບບຮຽນຫັ້ນ ຕັດຢູ່ນີ້ ແລ້ວກໍຕັດຢູ່ນີ້ເນາະ. ແຕ່ວ່າສຳລັບ GeoGebra ແລ້ວ ເຮົາສາມາດຕັດຢູ່ໃສກໍໄດ້ ຕັດຢູ່ນີ້ກໍໄດ້ ຕັດຢູ່ໃສກໍໄດ້ ແລ້ວກໍສະດວກອີກເນາະ. ແຕ່ວ່າກາຍໄປແລ້ວ ຄັນກາຍໄປແລ້ວ ມັນຈະຕ້ອງໄດ້ຕັດໃໝ່ເດ້ເນາະ ເພື່ອຢາກໃຫ້ມັນເປັນຮູບສີ່ແຈສາກ. ຄັນຊັ້ນເອົາຕັ້ງແຕ່ນີ້ມາຮອດນີ້ຊະເນາະ. ຄັນຊັ້ນເຮົາຈະໄປສ້າງອັນນ່າ slider ເພື່ອໃຫ້ເປັນລັດສະໝີຂອງມົນທີ່ເຮົາຈະສ້າງຕໍ່ໄປ. N ໃສ່ຊື່ມັນ N ເນາະ ເທົ່າກັບ slider slider ຄ່າຂອງມັນເອົາແຕ່ 0 ຫາ 4 ແລ້ວກໍເຮົາຢາກໃຫ້ມັນຍ້າຍໄປເທື່ອລະໜຶ່ງ ຄັນຊັ້ນເອົາໜຶ່ງຊະ ຈຶ່ງງ່າຍ. ຕອນນີ້ແມ່ນສູນເນາະ. ໂອເຄ ເຮົາສາມາດຍ້າຍໄປຍ້າຍມາໃຫ້ຮອດສີ່. ຕໍ່ໄປເຮົາໄປຊອກຫາ ໄປແຕ້ມວົງມົນ. ຄວາມຈິງເປັນວົງວຽນເຮົາແຫຼະ ໃສ່ວົງວຽນຫັ້ນແຫຼະເນາະ. ຄັນຖ້າເຮົາໃຊ້ອັນນ່າວົງວຽນ ຫຼືໃຊ້ອັນນ່າກອມປາເນາະ. ເຮົາມີ A B C ແລ້ວ ຕໍ່ໄປເອົາເມັດ D ຊະ ເອົາ E ເນາະ. A B C D ແລ້ວ E ເທົ່າກັບ circle ເອົາ E ນ້ອຍໃສ່ວົງມົນກ່ອນ. E ນ້ອຍນີ້ເທົ່າກັບ circle circle ມີຫຍັງລະ? ເມັດ ແຕ້ມວົງມົນນີ້ເຮົາຕ້ອງຮູ້ຈຸດໃຈກາງ ແລ້ວກໍລັດສະໝີ. ຈຸດໃຈກາງຂອງເຮົາເອົາ A ລັດສະໝີຂອງເຮົາເອົາ N. ໄດ້ລະ ເລື່ອນມາເບິ່ງ ໄດ້ລະນີ້ເນາະ. ຕໍ່ໄປເຮົາກໍຊອກຫາເມັດຕັດຢູ່ນີ້. ເຮົາມີ A B C D ແລ້ວ ເມັດຂອງເຮົານະ. ຕໍ່ໄປໃຫ້ເມັດ E E ເທົ່າກັບ ເມັດຕັດແມ່ນ intersect intersect ເນາະ. Intersect ລະຫວ່າງຫຍັງລະ? ລະຫວ່າງວົງມົນຕົວນີ້ ວົງມົນ E ນີ້ E ກັບທ່ອນຊື່ AD ນີ້ ທ່ອນຊື່ AD ແມ່ນ segment AD ໄດ້ຮຽບຮ້ອຍແລ້ວນີ້. ເຮົາຍ້າຍ n ມັນກໍຈະໄປນຳ. ຕໍ່ໄປເຮົາຈະຊອກຫາແມ່ຕັດຕົວນີ້ ເພາະວ່າເຮົາຈະສ້າງເປັນ ຈະໄດ້ຮູບ ສ້າງຮູບຕົວນີ້ເນາະ ແລ້ວກໍຍ້າຍຕົວນີ້ມາເບິ່ງນີ້ເດ້. ຈັ່ງຊັ້ນເຮົາກໍໄປຊອກຫາແມ່ຕັດ ແຕ້ມເສັ້ນຊື່ຕັ້ງສາກນີ້ເນາະ F ຊະ F ເທົ່າກັບ ເສັ້ນຊື່ຕັ້ງສາກເຮົາໃຊ້ຄຳສັ່ງແມ່ນ perpendicular perpendicular ເນາະ perpendicular line ລະຫວ່າງຫຍັງລະ? ລະຫວ່າງໃຫ້ມັນຕັດຢູ່ເມັດ E ນີ້ ໃຫ້ຜ່ານເມັດ E ນີ້ ແລ້ວກໍຕັ້ງສາກກັບ AD E ຈຸດ AD ເນາະ ທ່ອນຊື່ AD segment ໂອ້ ບໍ່ແມ່ນ AD ເອີ ແມ່ນລະ ແມ່ນລະ AD ຮຽບຮ້ອຍ. ຕໍ່ໄປເຮົາກໍເຮັດຄືກັນ ຊອກຫາແມ່ຕັດນີ້ ຊອກຫາແມ່ຕັດຮ່ວມລະຫວ່າງ ທ່ອນຊື່ AD ກັບເສັ້ນຊື່ F ນີ້ ເຮົາກໍໄປ F ໃຫຍ່ນີ້ເທົ່າກັບ intersect intersect ລະຫວ່າງຫຍັງລະ? ລະຫວ່າງ F ເສັ້ນຊື່ F ນີ້ກັບ segment BC ເນາະ. ໄດ້ແລ້ວ. ເຮົາທົດລອງເບິ່ງວ່າມັນເປັນຈັ່ງໃດ. ໂອເຄ ໄດ້ເລື່ອງ. ມາຮອດນີ້ຄິດວ່າວົງມົນນີ້ບໍ່ຈຳເປັນຈະຕ້ອງໃຫ້ມັນຢູ່ນີ້ລະ ເຮົາເຊື່ອງມັນໄວ້ ແລ້ວກໍເສັ້ນຊື່ F ຕົວນີ້ກໍເຊື່ອງໄວ້ຊະເນາະ. ມາຮອດນີ້ ຕໍ່ໄປເຮົາຈະຊອກຫາ ເຮົາຈະໄປແຕ້ມ ຮູບສີແຈ ABFE ແລ້ວກໍ FCDE ເນາະ ໃສ່ຊື່ຂອງມັນ Q2 Q2 ເທົ່າກັບ polygon polygon ຫຍັງລະ? ABF F ຫຍັງລະ? F ຕໍ່ໄປ FE ເນາະ. ໂອເຄ ໄດ້ລະ. ທຳນອງດຽວກັນ ເຮົາກໍສ້າງ FCDE Q3 ໃສ່ຊື່ຂອງມັນ Q3 ເທົ່າກັບ polygon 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 FC D ແລ້ວກໍ E ເນາະ. ໂອເຄ ຄິດວ່າບໍ່ຫຼົງແລ້ວແຫຼະ. ໄດ້ລະ. ຄວາມຈິງເຮົາໄດ້ສອງຮູບເດ້ນີ້ ມີຮູບໜຶ່ງແມ່ນ ABFC ແລ້ວກໍຮູບຕົວທີສອງແມ່ນ FCDE ເນາະ. ເຮົາຈະຍ້າຍຮູບນີ້ມາໃສ່ ມາຕໍ່ເບິ່ງນີ້ເນາະ. ເພາະສະນັ້ນແລ້ວ ຂັ້ນຕອນຕໍ່ໄປເຮົາຈະສ້າງ slider ອີກຕົວໜຶ່ງ ໃສ່ຊື່ມັນ G G ເທົ່າກັບ slider slider ເອົາຕັ້ງແຕ່ -1 ຫາ 0 ແລ້ວກໍໃຫ້ມັນນຽນໆໜ້ອຍໜຶ່ງເນາະ ບໍ່ໃຫ້ມັນກະໂດດຫຼາຍ ເຮົາກໍເອົາໃຫ້ມັນຍ້າຍເທື່ອລະ 0.1 ໄດ້ລະ. ໂອເຄ ໄດ້ແລ້ວ. ຕໍ່ໄປເຮົາກໍໄປຍ້າຍຮູບນີ້ ຄຳສັ່ງຍ້າຍຮູບມາເບິ່ງນີ້ເນາະ ເຮົາໃຊ້ຄຳວ່າ translate ເມື່ອກີ້ຫັ້ນແຫຼະ ຄືເມື່ອກີ້ຫັ້ນເນາະ ໃຊ້ຄຳວ່າ translate ແລ່ນຂະໜານ translate ຫຍັງລະ? Q3 ຮູບນີ້ນະເນາະ ເຮົາຈື່ໄວ້ ຮູບນີ້ແມ່ນ Q3 Q3 ແລ້ວກໍໄປຕາມເວັກເຕີຫຍັງລະ? ໄປຕາມເວັກເຕີ BC ນີ້ເນາະ ເພື່ອຈະໃຫ້ມັນນັ້ນ ເຮົາຕ້ອງຄູນຕົວ G ນີ້ໃສ່ພ້ອມ G ຄູນກັບເວັກເຕີ BC BC ໄດ້ແລ້ວນີ້ ລອງເບິ່ງ ໂອເຄ ຖືວ່າໄດ້ເລື່ອງແລ້ວເນາະ. ຄັນຊັ້ນ ອັນນີ້ແມ່ນຮູບເດີມຂອງມັນ ເຮົາບໍ່ຈຳເປັນລະ ເຮົາກໍໄປເຊື່ອງມັນໄວ້ຊະ ຢູ່ໃສລະ? ໂອເຄ ມັນຢູ່ນີ້ ແລະອີກຕົວນີ້ແມ່ນຮູບຕົວທຳອິດພຸ້ນເນາະ ເຮົາກໍບໍ່ຈຳເປັນຈະຕ້ອງເອົາໄວ້ລະ ເອົາຕົວເຮົາສ້າງໃໝ່ນີ້ໄວ້ເນາະ ນະ ໄດ້ແລ້ວນີ້. ອ້າວ ເກືອບແລ້ວໄດ໋ນີ້ ນີ້ ຊິແລ້ວເດ້ນີ້. ຄັນຊັ້ນກໍສຳລັບເມັດ D ນີ້ບໍ່ຈຳເປັນເນາະ ບໍ່ຈຳເປັນ ເຮົາກໍເອົາເຊື່ອງມັນໄວ້ຊະ. C ນີ້ຄືກັນ ເຊື່ອງໄວ້ຊະເນາະ. ໂອເຄ ແລ້ວແລ້ວນີ້. ແຕ່ວ່າຄວາມຈິງນີ້ ສ່ຳນີ້ກໍຖືວ່າໄດ້ແລ້ວໄດ໋ນີ້ເນາະ ຄັນເຮົາບໍ່ຢາກ ອັນນ່າ ສຶກສາໄປຕໍ່ຫັ້ນເນາະ. ແຕ່ວ່າຖ້າເຮົາເຮັດແບບນີ້ເນາະ ນັກຮຽນຂອງເຮົາອາດຈະເຫັນວ່າມັນມີເສັ້ນຢູ່ນີ້ຢູ່ຫັ້ນນະເນາະ ຍັງຮູ້ສຶກວ່າບໍ່ຄັກປານໃດຫັ້ນນະ. ແຕ່ວ່າກໍແລ້ວແຕ່ດອກ ແລ້ວແຕ່ວ່ານັກຮຽນ ຄູຂອງເຮົາຫັ້ນຈະມີພໍໃຈສ່ຳນີ້ຫຼືບໍ່. ຄັນພໍໃຈສ່ຳນີ້ ກໍສາມາດຢຸດສ່ຳນີ້ກໍໄດ້ ແລ້ວກໍສາມາດຊອກຫາເນື້ອທີ່ຂອງມັນໄດ້ແລ້ວ. ໃຫ້ນັກຮຽນສາມາດຊອກຫາເນື້ອທີ່ຂອງມັນເນາະ. ແຕ່ວ່າຢູ່ນີ້ຢາກ ອັນນ່າ ຢາກແນະນຳໜ້ອຍໜຶ່ງ ບາງເທື່ອອາດຈະເປັນບົດຮຽນໃຫ້ ອັນນ່າ ນາຍຄູເຮົານັ້ນໄປສືບຕໍ່ຜັນຂະຫຍາຍຕື່ມເນາະ. ກໍຄືເວລາ ອັນນ່າ ເວລາເຮົາເລື່ອນຕົວນີ້ມາຮອດນີ້ປັບ ໃຫ້ເສັ້ນນີ້ຫາຍໄປ. ກໍຊັ້ນວິທີການຂອງເຮົາກໍຄລິກໃສ່ນີ້ ແລ້ວກໍມາ ມີສາມຈ້ຳເມັດຢູ່ນີ້ ໄປ setting setting ຢູ່ເບື້ອງຂວາພີ້ເນາະ ແລ້ວມາຄຳວ່າ advance advance ຢູ່ນີ້ຈະມີບອກວ່າ show condition to show object ກໍຄືເງື່ອນໄຂໃນການສະແດງວັດຖຸເນາະ. ຄັນຊັ້ນຢູ່ນີ້ເຮົາຈະໃຫ້ວ່າ ກຳນົດຂອງມັນວ່າໃຫ້ມັນສະແດງໃນກໍລະນີທີ່ G ຂອງເຮົາຫັ້ນຫຼາຍກວ່າ -1. ທຳນອງດຽວກັນ ຕົວນີ້ຄືກັນ ເຮົາກໍບອກມັນວ່າໃຫ້ມັນສະແດງໃນກໍລະນີທີ່ G ຫຼາຍກວ່າ -1. ລອງເບິ່ງ. ໂອເຄ ໄດ້ເລື່ອງເນາະ ມາຮອດນີ້ໄດ້ເລື່ອງ. ນັກຮຽນ ມາຮອດນີ້ ນັກຮຽນກໍສາມາດຊອກຫາເນື້ອທີ່ຂອງມັນໄດ້ເລີຍເດ້. ພື້ນຂອງມັນແມ່ນຫົກ ເປັນຮູບສີ່ແຈສາກແລ້ວເນາະ ພື້ນຫົກ ບໍ່ແມ່ນພື້ນ ອັນນ່າ ລົງຍາວເນາະ ລົງຍາວຫົກ ລົງກວ້າງສີ່ ເຂົາກໍສາມາດຊອກໄດ້ແລ້ວ ຫຼືຈະນັບເອົາ ສົມມຸດວ່ານັກຮຽນບໍ່ຮູ້ເຮັດຫັ້ນນະ ກໍສາມາດນັບໄດ້ງ່າຍຂຶ້ນ ຖ້າທຽບໃສ່ຕົວນີ້ເນາະ. ກໍຖືວ່າແລ້ວໄດ໋ນີ້ເນາະ. ຄັນຊັ້ນແລ້ວນີ້ ຕໍ່ໄປຈະໄປແນະນຳຕື່ມວິທີການ ສົມມຸດວ່າເຮົາຈະຂຽນ ອັນນ່າ ຂຽນສູດຂຽນຫຍັງຫັ້ນນະເນາະ ບາງເທື່ອອາດຈະເປັນປະໂຫຍດ. ຄັນຊັ້ນ ຕໍ່ໄປລອງຮຽນວິທີຂຽນສູດເບິ່ງ. ເຂົ້າມາຫາ tool ນີ້ ເຂົ້າມາ tool ນີ້ເນາະ ເຂົ້າມາ tool ແລ້ວລົງມານີ້ ມັນຈະມີຄຳວ່າ ABC ແລ້ວກໍ text ເນາະ ເຮົາກົດໃສ່ ເຮົາຢາກໃຫ້ມັນຢູ່ນີ້ ເຮົາກໍກົດໃສ່ນີ້. ແລ້ວກໍຢູ່ນີ້ເຮົາສາມາດພິມໄດ້ເນາະ ພິມຕົວນີ້ໄດ້ ຫຼືວ່າເຮົາຈະຂຽນເອົາເອງຢູ່ໃນຄີບອດກໍໄດ້. ເນື່ອງຈາກວ່າມັນບໍ່ຕອບສະໜອງພາສາລາວ ເພາະສະນັ້ນເຮົາຕ້ອງໄດ້ຂຽນພາສາອັງກິດ. ຄຳວ່າເນື້ອທີ່ກໍແມ່ນ area A R E A ເນາະ ເທົ່າກັບຫຍັງລະ? ຮູບສີ່ແຈສາກແມ່ນຫຍັງ? ຢູ່ບ້ານເຮົານີ້ຈະເອົາລົງກວ້າງຄູນລົງຍາວກໍໄດ້ ຫຼືຊິລົງຍາວຄູນລົງກວ້າງກໍໄດ້ເນາະ. ເອົາລົງຍາວຄູນລົງກວ້າງຊະ. ລົງຍາວຂອງເຮົາແມ່ນຫົກຕົວະ ແມ່ນຫົກ ແຕ່ວ່າ ເມື່ອກີ້ຫັ້ນລືມບອກອັນໜຶ່ງ ຄັນຊັ້ນເອົາອອກກ່ອນເດີ ຊິຂໍອອກກ່ອນ. ອະນຸມັດມາເບິ່ງນີ້ກ່ອນ ເຮົາບໍ່ຈື່ຊື່ຂອງມັນນີ້ເນາະ. ກົດເບິ່ງນີ້ແມ່ນຫຍັງນີ້? ມັນແມ່ນຫຍັງນີ້? ເຮົາຢາກຮູ້ ເຮົາກໍມາເລືອກເບິ່ງນີ້ ອັນນີ້ແມ່ນ B1 ຈື່ໄວ້ເດີ B1. ທ່ອນນີ້ B1 ທ່ອນນີ້ເດ້ແມ່ນຫຍັງ? ທ່ອນນີ້ແມ່ນ 7 ຂີດ. ເພາະສະນັ້ນ ລົງຍາວຕ້ອງແມ່ນ B1 ບວກ F ຂີດ. ສ່ວນວ່າລົງກວ້າງແມ່ນ E ຂີດ ເຫັນບໍ່? E ຂີດ. ໄດ້ລະ ເອົາປະໄວ້ນີ້ ປະສ່ຳນີ້ກໍໄດ້ ບໍ່ເປັນຫຍັງ. ມາສືບຕໍ່ ເຂົ້າມາຫາ tool ຕໍ່ໄປ tool ແລ້ວກໍມາຫາ ABC ເນາະ text ເອົາ ກົດໃສ່ນີ້ ໄປ area ເທົ່າກັບຫຍັງລະ? ມັນບໍ່ເຫັນຢູ່ນີ້ເນາະ ເຮົາຈະຂຽນເອົາກໍໄດ້ ແຕ່ວ່າມັນບໍ່ຖືກ ອັນນ່າ ວິທີການ. ກະຊັ້ນເຮົາມາ advance ມາ advance ແລ້ວມາຊອກຫາມັນ ຢູ່ນີ້ແມ່ນເຄື່ອງໝາຍຂອງ GeoGebra ນີ້ ກົດໃສ່ນີ້ ເຮົາຈະເຫັນວ່າຢູ່ນີ້ເນາະ B1 ແມ່ນຕົວນີ້ B1 ກົດໄວ້ກ່ອນ ເລືອກໄປໝົດກ່ອນ B1 F ຂີດ ຢູ່ໃສ F ຂີດ F ຂີດ ຕໍ່ໄປ E ເນາະ E ຂີດ ເຮົາຈະສັງເກດເຫັນວ່າຢູ່ນີ້ນີ້ ຖ້າເຮົາກົດໄປມັນກໍຍັງບໍ່ທັນໄດ້ຫຍັງໃດ ມັນຈະອອກມາ ມັນຈະອອກຕາມຄ່າຂອງມັນຊື່ໆເນາະ ຄັນຊັ້ນມັນຍັງບໍ່ທັນເປັນຜົນບວກກັນເທື່ອ ເພາະສະນັ້ນແລ້ວເຮົາຈະ ອັນລົງຍາວຂອງເຮົານີ້ແມ່ນ B1 ບວກກັບ F ຂີດເນາະ ຄັນຊັ້ນເຮົາກົດເອົາ F ນີ້ copy ໄວ້ ມາກົດໃສ່ B1 ບວກ plus ເຫັນບໍ່? ເຮົາຈະໄດ້ລະ ຕໍ່ໄປເຮົາເອົາມາຄູນກັບ E ກົດ copy E ກ່ອນ E ຂີດເນາະ ມາກົດໃສ່ບ່ອນນີ້ຄືນ ຢູ່ນີ້ນີ້ ເຮົາຕ້ອງໃສ່ວົງເລັບເດ້ ຄັນບໍ່ໃສ່ວົງເລັບນະມັນບໍ່ອອກ ມັນຕ້ອງໄປຕາມຫຼັກການຂອງການຄຳນວນ ຢູ່ນີ້ຖ້າຢາກໃຫ້ມັນອັນນັ້ນເນາະ ເອົາທຳມະດາກ່ອນກໍໄດ້ ບໍ່ເປັນຫຍັງ ບໍ່ຈຳເປັນຈະຕ້ອງ ເຮົາຈະສະແດງຕົວເລກກ່ອນເນາະ ສະແດງຕົວເລກກ່ອນ ກໍຄື ໃຫ້ພື້ນ ບໍ່ແມ່ນ ລົງຍາວຄູນລົງກວ້າງທຳມະດາກ່ອນ ຄູນກໍໃຊ້ໄມ້ຄູນນີ້ແຫຼະເນາະ ອັນນີ້ແມ່ນລົງຍາວຄູນລົງກວ້າງ ໂອ ກົດໂອເຄ ເຫັນບໍ່? ນີ້ຈະເປັນ 6 ຄູນ 4 ເນາະ ຕໍ່ໄປເຮົາຈະເອົາຜົນເທົ່າ ເທົ່າກັບ 6 ຄູນ 4 ເທົ່າຫຍັງລະ? 24 ເນາະ ຄວາມຈິງນີ້ເຮົາຂຽນ 24 ເລີຍກໍບໍ່ມີບັນຫາ ແຕ່ວ່າຢູ່ນີ້ຈະເອົາຄ່າຕົວຈິງຂອງມັນຢູ່ນີ້ ເພາະວ່າໃນກໍລະນີທີ່ເຮົາມີການປ່ຽນແປງ ມັນຈະປ່ຽນໄປນຳ ຂອງເຮົາແມ່ນ B1 ໃສ່ລະ B1 B1 ເນາະ ໂອເຄ B1 ບວກກັບຫຍັງລະ? B1 ບວກກັບ F ຂີດ ໃສ່ F ຂີດ F ຂີດ ໂອ້ ມັນຂຶ້ນ ບໍ່ເປັນຫຍັງ ດຽວເອົາມັນມາໝົດທຸກຕົວກ່ອນ ແລ້ວຈຶ່ງເອົາ ແລ້ວຄູນໃຫ້ E E ຂີດ ໂອເຄ ຕໍ່ໄປເຮົາກົດເອົາ F ນີ້ copy ມາ paste ໃສ່ນີ້ ແລ້ວກໍຢູ່ນີ້ເຮົາຈະໃສ່ວົງເລັບໃຫ້ມັນເນາະ ແລ້ວເຮົາຈະມາເອົາ E ນີ້ມາຄູນ ກົດຄູນ ບໍ່ໃຫ້ໃສ່ໝາຍຄູນຄືອັນນ່າ ເຮົາເຮັດຕອນທຳອິດຫັ້ນເດີ ຈະໃສ່ຄືຊັ້ນບໍ່ອອກ ໄດ້ແລ້ວ ກົດໂອເຄ ອອກມາແລ້ວ 24 ເນາະ ຢູ່ນີ້ກໍຖ້າເຮົາຢາກປັບໃຫ້ມັນໃຫຍ່ເນາະ ສຳລັບນັກຮຽນເບິ່ງໃຫ້ງ່າຍຂຶ້ນ ເຮົາກໍກົດໃສ່ມັນ ຢູ່ນີ້ມັນມີ ເຮົາສາມາດປ່ຽນສີເນາະ ປ່ຽນຟອນ ປ່ຽນສີ ອັນນີ້ຂະໜາດຂອງຕົວໜັງສື ອັນນີ້ແມ່ນໃຫ້ bold italics ໃຫ້ມັນເນື້ອງອີ່ຫຍັງເນາະ ກົດໃສ່ນີ້ ຢູ່ນີ້ຂອງເຮົາແມ່ນ small ເພາະສະນັ້ນມັນຈຶ່ງນ້ອຍ ເອົາ medium ຊະ ແລ້ວກໍໃສ່ bold ຕົວນີ້ຄືກັນ ໂອເຄ ໄດ້ລະ ເອົາມັນຫ່າງກັນໜ້ອຍໜຶ່ງເນາະ ໃຫ້ມັນສະດວກ ໃຫ້ມັນງາມ ກໍຖືວ່າໄດ້ແລ້ວນີ້ເນາະ ຖ້າຢາກໃຫ້ມັນອັນນ່າ ນັ້ນຕື່ມ ເຮົາກໍບອກວ່າຕົວນີ້ແມ່ນພື້ນຊະເນາະ ພື້ນ ເຮົາກໍກົດໃສ່ມັນ ແລ້ວກໍມາຕັ້ງຄ່າ setting ຄຳວ່າ caption ຢູ່ນີ້ເຮົາຂຽນຄຳວ່າ ເປັນ ຖ້າເປັນຮູບສີ່ແຈສາກ ເຮົາຈະຂຽນຄຳວ່າ base length ເນາະ length ລົງຍາວເດ ອັນນີ້ແມ່ນລົງຍາວ ໄດ້ແລ້ວນີ້ ຕໍ່ໄປ ລົງກວ້າງເດ ລົງກວ້າງກໍ width ເນາະ ຂຽນຄືກັນຫັ້ນແຫຼະ ໄດ້ແລ້ວ ເຄ ໄດ້ແລ້ວນີ້. ໄດ້ລະ. ຢູ່ນີ້ກໍ ຄັນຖ້າວ່າເຮົາຢາກປະສ່ຳນີ້ກໍຖືວ່າໄດ້, ຄັນເຮົາບໍ່ຢາກປະສ່ຳນີ້ ເຮົາຢາກເອົາອອກກໍໄດ້ ບັນດາເມັດພວກນີ້ເນາະ. ແລ້ວແຕ່ນາຍຄູເຮົາ. ສົມມຸດເອົາອອກຊະ ເອົາອອກ ເອົາອອກ E ກໍເອົາອອກ. ນີ້ມີສອງໂຕຊ້ອນກັນ ເອົາອອກຄືກັນ. ມີ D ຂີດອີກ ຢູ່ໃສລະ? ແລ້ວແຕ່ເນາະ ຄັນບໍ່ຢາກອອກກໍບໍ່ເປັນຫຍັງ. ອັນນີ້ແມ່ນຈະແນະນຳວິທີເອົາອອກໃຫ້ຊື່ໆ. C ຂີດຄືກັນ ໃສລະ? F ໂອເຄ. ບາດນີ້ຕັດຢູ່ນີ້ເນາະ, ຖ້າຕັດຢູ່ນີ້ເດ ກໍຄືກັນເນາະ. ຖ້າຕັດຢູ່ນີ້ເດ ຕັດຢູ່ນີ້ເດ ຕັດຢູ່ນີ້ເດ ເຫັນບໍ່? ເຮົາເຮັດໄດ້ຫຼາຍເນາະ. ອັນນີ້ແມ່ນຂັ້ນຕອນ ຫຼືວ່າຂະບວນການແນະນຳວິທີການສາທິດໃນການນຳໃຊ້ GeoGebra ເຂົ້າຊ່ວຍຄູຂອງເຮົາເນາະ ໃນການສາທິດວິທີການຊອກຫາເນື້ອທີ່ຂອງຮູບສີ່ແຈຂ້າງຂະໜານ ໂດຍການປ່ຽນຮູບສີ່ແຈຂ້າງຂະໜານນັ້ນ ໃຫ້ເປັນຮູບສີ່ແຈສາກ ຕາມເນື້ອໃນບົດຮຽນຂອງປຶ້ມແບບຮຽນຄະນິດສາດຂັ້ນ ປ.5 ເນາະ. ຢູ່ນີ້ນີ້ ຢາກໃຫ້ໂຕນີ້ຫາຍ ຢາກປ່ຽນຂ້າງນີ້ ຢາກປ່ຽນຂ້າງນີ້ໃຫ້ເປັນລົງຍາວລົງກວ້າງ ຫຼືເປັນລົງສູງ ເປັນພື້ນ ກໍເຮັດໄປພັດທະນາຕໍ່ເດີ. ໂອເຄ ຄັນຊັ້ນສຳລັບວິດີໂອນີ້ກໍຊິຂໍຈົບສ່ຳນີ້ເນາະ. ຄັນຊັ້ນ ຂໍຂອບໃຈ.